ທຸກຄົນເຄີຍຄິດບໍ່ວ່າ ການທີ່ເຮົາພ້ອມແລ້ວຈຶ່ງເລີ່ມອີ່ຫຍັງຈັກຢ່າງ, ສິ່ງນັ້ນຈະເລີ່ມໄດ້ມື້ໃດ ແລະ ຈະເກີດຂຶ້ນຫຼືບໍ່? ຂ້ອຍພະຍາຍາມບັງຄັບຕົວເອງເລີ່ມທັງທີ່ຍັງບໍ່ພ້ອມ, ຢ່າງເຊັ່ນ ການເຮັດ challenge 30 ມື້ໃນການອັດຄລິບນີ້. ຂ້ອຍເລີ່ມທັງທີ່ຂ້ອຍຍັງບໍ່ພ້ອມ, ເລີ່ມທັງທີ່ອຸປະກອນບໍ່ພ້ອມ, ໄມອີ່ຫຍັງກໍບໍ່ມີ, ເລີ່ມທັງທີ່ບໍ່ໝັ້ນໃຈຕົວເອງ, ເລີ່ມທັງທີ່ບໍ່ມີຄຳເວົ້າທີ່ຈະເວົ້າໃນແຕ່ລະມື້. ແຕ່ຂ້ອຍກະໄດ້ເລີ່ມມັນມາແລ້ວ, ຈົນຮອດມື້ນີ້ ມື້ທີ 29 ຂອງ 30 ມື້ໃນການເຮັດ challenge. ເພາະສະນັ້ນ ການທີ່ເຮົາຈະເລີ່ມຕອນທີ່ເຮົາຍັງບໍ່ພ້ອມ ມັນບໍ່ແປກເລີຍ, ເພາະວ່າການເລີ່ມສ່ວນຫຼາຍເລີ່ມຕອນທີ່ຍັງບໍ່ພ້ອມທັງນັ້ນ. ຂອບໃຈຕົວເອງທີ່ກ້າເລີ່ມ, ແລະ ເຈົ້າເດ ກ້າເລີ່ມຫຼືຍັງ?